ເຂົ້າສູ່ລະບົບໂດຍບັນຊີແອດມິນເນາະ ແລ້ວກະລະຫັດຜ່ານກະ 123456 ເປັນລະຫັດມາກັບລະບົບເລີຍ ເຮົາສາມາດປ່ຽນໄດ້. ເຂົ້າມາກະຈະມີໜ້າຕາແບບນີ້ເນາະ. ອັນນີ້ຂັ້ນຕອນການໃຊ້ງານມັນກະຈະມີຫຼາຍໆຢ່າງແມ່ນບໍ່? ຂໍ້ມູນພະນັກງານ ສາມາດເພີ່ມແກ້ໄຂພະນັກງານໄດ້, ຂໍ້ມູນລູກຄ້າ ສາມາດເພີ່ມລົບແກ້ໄຂໄດ້, ປະເພດອາຫານເນາະ ອາຫານ ເຄື່ອງດື່ມ ສາມາດເພີ່ມໄດ້ເນາະ, ແລ້ວກະຈັດການເມນູ ກະຈະເປັນເມນູອາຫານເຮົາ ເພີ່ມ ເລືອກໝວດໝູ່ ແລ້ວກະເພີ່ມລາຍການລາຄາ ເລືອກຮູບພາບເນາະ, ແລ້ວກະຈະມີຈັດການໂຕະ ເຮົາມີໂຕະ ເພີ່ມໂຕະ ລົບໂຕະໄດ້, ແລ້ວກະລົງຕະຫຼາດ ໄປ ເຮົາສ້າງໃບບິນໄປອອກຕະຫຼາດໄດ້, ສ້າງບິນ ສ້າງລາຍການສຳລັບໄປອອກຕະຫຼາດ. ແລ້ວກະຮັບເຄື່ອງເຂົ້າຮ້ານ ກະຄືເຮົາໄປຕະຫຼາດມາແລ້ວສາມາດຮັບເຄື່ອງເຂົ້າຮ້ານຢູ່ນີ້ໄດ້. ແລ້ວກະມີລາຍການບິນ ສາມາດເຊັກຕາມວັນທີໄດ້ເນາະ. ແລ້ວກະການຈອງໂຕະ ສາມາດຈອງໂຕະ ໂຕະໃດທີ່ຖືກຈອງແລ້ວກະຈະບໍ່ສາມາດຂາຍໄດ້. ເລືອກວັນທີ ເລືອກຈຳນວນຄົນ ເບີໂທລູກຄ້າ. ແລ້ວກະອັດຕາແລກປ່ຽນ ກະຈະມີແກ້ໄຂຢູ່ນີ້ເນາະ ເງິນບາດ ເງິນໂດລາ ສະກຸນເງິນເທົ່າໃດ. ອັນນີ້ກະ 650 ເງິນໂດລາເທົ່າໃດ 22,000 ກະສາມາດບັນທຶກພາບໄດ້ເນາະ. ກະຈະມີຜູ້ໃຊ້ງານ ເປັນພະນັກງານ ເຈົ້າຂອງຮ້ານ ກະປະມານນີ້ເນາະ. ໃນໜ້າແລກກະຈະເປັນແນວນີ້ ໜ້າແລກເນາະ. ເຂົ້າມາສາມາດເບິ່ງປະເພດເມນູຫຍັງຕ່າງໆ ລາຍຈ່າຍຫຍັງຕ່າງນີ້ກະໄດ້ ຈອງໂຕະ. ທີນີ້ສົມມຸດວ່າໂຕະສອງນີ້ມີຄົນນັ່ງແລ້ວເນາະ ມີຄົນເຂົ້າມາເນາະ. ກັບມາໂຕະສາມ ສາມາດສັ່ງອາຫານເຂົ້າມາ ເຫັນບໍ່? ສາມາດລວມໂຕະ ຍ້າຍໂຕະ ພິມບິນ ໄລ່ເງິນໄດ້ເນາະ. ໂອເຄ ຫຼັງຈາກໂຕະສາມນີ້ສັ່ງອາຫານແລ້ວ ກັບມາກະຈະເປັນສີດຽວກັນ ເຫັນບໍ່? ໂຕະໜຶ່ງ ສັ່ງອາຫານ. ສົມມຸດວ່າເຮົາຈະເອົາໂຕະສອງກັບໂຕະໜຶ່ງນີ້ມາລວມກັນ ເຮົາກະຢູ່ໃນໂຕະສອງ ແລ້ວກະໄປລວມໂຕະ ແລ້ວກະໄປເລືອກໂຕະໜຶ່ງ. ສັງເກດເບິ່ງ ເຫັນບໍ່? ໂຕະສອງກັບໂຕະໜຶ່ງຈະເຂົ້າມານຳກັນລະ ລວມກັນລະ ແບບນີ້ເນາະ. ອັນນີ້ກໍລະນີວ່າເຮົາຈະຍ້າຍໂຕະ ເຮົາຢູ່ໃນໂຕະສອງຢູ່ ອັນນີ້ເປັນສອງບວກໜຶ່ງ ເຫັນບໍ່? ເຮົາຈະໄປໂຕະສາມ ເຮົາຈະຍ້າຍໂຕະ ສາມາດຍ້າຍໄປໂຕະເຈັດ ກະກາຍເປັນໂຕະເຈັດແລ້ວ ເຫັນບໍ່? ລາຍການກະຈະມາ. ທີນີ້ລອງພິມບິນ ສາມາດພິມບິນ ເຫັນບໍ່? ຖ້າບິນຂະໜາດນ້ອຍກະຈະເປັນນ້ອຍໆແບບນີ້ ອັນນີ້ເນາະ ມີອັດຕາແລກປ່ຽນຢູ່ນີ້ເນາະ. ຫຼັງຈາກທີ່ເຫັນແລ້ວ ບາດນີ້ເຮົາຈະລອງໄລ່ເງິນ ເຫັນບໍ່? ມັນກະເຊັກບິນອອກມາ ແລ້ວກະໂຕນີ້ກະຈະຫາຍໄປເລີຍ ແບບນີ້ເນາະ.